ເອົາເນາະ ຕອນນີ້ເຮົາກໍຊິພາໄປພົບພາລະກິດອັນຍິ່ງໃຫຍ່ເນາະ ຕອນນີ້ ໄປເບິ່ງອັນແຊມເນາະ ແຊມຈະມາທົດສອບວິທີການສັກສະລິບ ໄປເນາະ ໄປເບິ່ງນຳກັນເນາະ. ເອົາ ທົດລອງໃຫ້ເບິ່ງແດ່ວ່າການສັກສະລິບນີ້ມັນແບບໃດ ແບບທີ່ຈະໃຫ້ສະລິບນີ້ມັນອອກດີ ຂີ້ຫອກຂີ້ຫຳຫັ້ນນະ. ເອົາ ແປງດູພັນນະ. ທົດລອງເລີຍເນາະ ເອົາມາເບິ່ງນຳກັນເນາະ. ນີ້ກໍຄືສະລິບເພິ່ນ ທີ່ວ່າເພິ່ນນຸ່ງມາຫຼາຍເດືອນນີ້ບໍ່ເຄີຍຊັກ. ຕອນນີ້ນ້ຳສະລິບເພິ່ນກໍພົ້ນໃສ່ຂາ ໂອ້ຍເນາະ. ໂອ້ ສະລິບເພິ່ນນີ້ກໍຖືວ່າ ໂອ້ ຂີ້ຫຳນີ້ກໍຕິດຫຼາຍເນາະ. ຂຶ້ນລະ ໂອ້ ຂຶ້ນ ຢາກຂຶ້ນສາລາພຸ້ນນະ. ແລ້ວບໍ່? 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 ໄປໄລ່ນ້ຳ ອັນນີ້ໄລ່ນ້ຳ ເຊັດ ບໍ່ມີນະ ບໍ່ໄດ້ຕາກເລີຍ ເປັນຫຍັງ? ຕາກເລີຍກໍໄດ້ ຕາກເລີຍກໍໄດ້ ມັນສີດແຫ້ງ ຕາກເລີຍກໍໄດ້ເນາະ ຕາກເລີຍໄດ້ເນາະ. ເກືອບເຂົ້າປາກ ພາລະກິດລັບ ຖືວ່າພາລະກິດນີ້ກໍຖືວ່າສຳເລັດເນາະ. ໄປ ເຈົ້າ ໄປ ອັນນີ້ ອາຍເຂົາ ຂອບໃຈເນາະ ຂອບໃຈ ຂອບໃຈຫຼາຍໆ.